ສະຫະພັນແມ່ຍິງກະຊວງການຕ່າງປະເທດ ໄດ້ຈັດງານລ້ຽງນ້ຳຊາ ພົບປະສັງສັນລະຫວ່າງບັນດາພັນລະຍາການນຳ, ການນຳເພດຍິງ, ນັກການທູດຍິງ, ໂດຍການເປັນປະທານຂອງທ່ານນາງ ວາສະໜາ ພົມວິຫານ, ພັນລະຍາຂອງທ່ານລັດຖະມົນຕີກະຊວງການຕ່າງປະເທດ, ປະທານກິດຕິມະສັກສະຫະພັນແມ່ຍິງຂອງກະຊວງການຕ່າງປະເທດ. ໃນໂອກາດດັ່ງກ່າວນີ້, ທ່ານນາງ ວາສະໜາ ພົມວິຫານ ກໍໄດ້ໃຫ້ກຽດຂຶ້ນກ່າວເປີດງານ, ໂດຍໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງງານດັ່ງກ່າວນີ້, ເຊິ່ງງານລ້ຽງນ້ຳຊາເປັນກິດຈະກຳເຄື່ອນໄຫວປະຈຳປີຂອງສະຫະພັນແມ່ຍິງກະຊວງການຕ່າງປະເທດ, ໂດຍມີຈຸດປະສົງແມ່ນເພື່ອເຕົ້າໂຮມພົບປະສັງສັນ ແລະ ເປັນໂອກາດອັນດີໃຫ້ແກ່ບັນດາທູດຍິງ, ພັນລະຍາທູດ, ນັກການທູດຍິງ ແລະ ຄອບຄົວທີ່ພວມປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ມາພົບປະສັງສັນກັບບັນດາເອື້ອຍນ້ອງແມ່ຍິງກະຊວງການຕ່າງປະເທດ ແລະ ຂະແໜງການອ້ອມຂ້າງ ເພື່ອສ້າງຄວາມລຶ້ງເຄີຍ ແລະ ຮັດແໜ້ນຄວາມສາມັກຄີໃຫ້ດີຍິ່ງຂຶ້ນ. ພ້ອມກັນນີ້ກໍຍັງເປັນໂອກາດອັນດີໃນການແລກປ່ຽນປະສົບການທີ່ດີ, ການຮຽນຮູ້ ແລະ ການສ້າງຄວາມເຂົ້າໃຈຫຼາຍຂຶ້ນ ກ່ຽວກັບວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງແຕ່ລະປະເທດ ຜ່ານການວາງສະແດງທາງດ້ານສິລະປະ, ຫັດຖະກຳ, ເຄື່ອງນຸ່ງ, ອາຫານ ແລະ ຜະລິດຕະພັນທີ່ຫຼາກຫຼາຍໃນງານຄັ້ງນີ້. ພິເສດໃນງານລ້ຽງນ້ຳຊາປະຈຳປີ 2025 ນີ້ ແມ່ນໄດ້ຈັດຂຶ້ນໃນທ່າມກາງທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ພວມກະກຽມໃນການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນຟົດຟື້ນ. ໃນງານລ້ຽງນ້ຳຊາຄັ້ງນີ້ຍັງມີການວາງສະແດງສິນຄ້າຂອງທີ່ລະນຶກ, ອາຫານເອກະລັກປະຈຳຊາດ ແລະ ອື່ນໆ ຂອງບັນດາສຳນັກງານການທູດຕ່າງປະເທດ ແລະ ອົງການຈັດຕັ້ງສາກົນປະຈຳລາວ, ມີການສະແດງສິລະປະວັດທະນະທຳລາວ ຈາກການປະກອບສ່ວນຂອງບັນດາເອື້ອຍນ້ອງແມ່ຍິງຂອງກະຊວງການຕ່າງປະເທດ ແລະ ການປະກອບສ່ວນສະແດງສິລະປະທີ່ເປັນເອກະລັກປະຈຳຊາດຂອງບັນດາສຳນັກງານທູດຕ່າງປະເທດ. ໃນໂອກາດດຽວກັນນີ້, ບັນດາແຂກທີ່ເຂົ້າຮ່ວມກໍໄດ້ພ້ອມກັນອວຍພອນໃນການສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ 2026 ເຊິ່ງກັນແລະກັນ.